ພີ່ນ້ອງ ເຂດນີ້ເພິ່ນເຮັດກະສິກຳຫຼາຍ ຫຼືວ່າເຮັດກະເສດຫຼາຍເນາະ. ເຂົ້ານາແຊງບາງບ່ອນກະກຳລັງຖອດຮວງເນາະ, ບາງບ່ອນກະກຳລັງສຸກເຫຼືອງເນາະພີ່ນ້ອງ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ບ້ານແກ້ງໂພສີ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ຄລິບນີ້ຊິພາພີ່ນ້ອງເຮົາຂີ່ລົດເລາະທ່ຽວຊົມຊົນນະບົດລາວຍາມແລງ ເຂດເມືອງໄຊບູລີ ໄປທາງບ້ານດົງພ້າວ ລັດອອກທາງບ້ານໝາກນາວເນາະ. ມາເບິ່ງທົ່ງນາແຊງຍາມແລງພີ່ນ້ອງເອີຍ. ພີ່ນ້ອງເຂດເມືອງໄຊບູລີ ແຂວງສະຫວັນນະເຂດ ໂດຍສະເພາະບ້ານຕິດແຄມເຊບັ້ງໄຟ ເພິ່ນເຮັດນາແຊງເດ້. ຕອນນີ້ເຂົ້ານາກຳລັງສຸກເຫຼືອງເນາະ, ກຳລັງກ່ຽວເຂົ້ານາແຊງ. ໄດ້ກິນເຂົ້າໃໝ່ແລ້ວພີ່ນ້ອງເອີຍ. ບັນຍາກາດທຳມະຊາດເຂດຊົນນະບົດແຖວນີ້ງາມພີ່ນ້ອງ. ພີ່ນ້ອງ ເຂດນີ້ເພິ່ນເຮັດກະສິກຳຫຼາຍ ຫຼືວ່າເຮັດກະເສດຫຼາຍເນາະ. ນອກຈາກເຮັດນາເປັນຫຼັກແລ້ວ ກະຍັງປູກພືດຜັກ ໝາກເຜັດ ໝາກເຂືອ ໝາກແຕງເນາະ ການອື່ນ ເພາະວ່ານ້ຳອຸດົມສົມບູນ ປ້ຳນ້ຳຈາກເຊບັ້ງໄຟຂຶ້ນມາ ປີໜຶ່ງສາມາດເຮັດນາໄດ້ສອງຄັ້ງ ຄືນາປີກັບນາແຊງ ຫຼືວ່ານາຝຣັ່ງພາສາໄທເນາະ, ພາສາລາວວ່ານາແຊງ. ບັນຍາກາດກະເປັນຕາໜ້າຢູ່ພີ່ນ້ອງ, ທຳມະຊາດຍັງອຸດົມສົມບູນ ຍັງສວຍງາມ, ຍັງເປັນຊົນນະບົດແບບວ່າຈັ່ງໃດວະ ມັນເປັນຕາໜ້າຢູ່ຫັ້ນນະພີ່ນ້ອງເອີຍ. ຍັງໄດ້ກິ່ນອາຍແບບດັ້ງເດີມ. ເຂົ້ານາແຊງບາງບ່ອນກະກຳລັງຖອດຮວງເນາະ, ບາງບ່ອນກະກຳລັງສຸກເຫຼືອງເນາະພີ່ນ້ອງ. ແລ້ວມັນຂຶ້ນກັບພັນເຂົ້າທີ່ເພິ່ນໃສ່. ເມືອງໄຊບູລີ ແຂວງສະຫວັນນະເຂດ ຖືວ່າເປັນເມືອງທີ່ອຸດົມສົມບູນ, ເປັນເມືອງອູ່ເຂົ້າອູ່ປາຂອງແຂວງສະຫວັນນະເຂດເນາະ, ໂດຍສະເພາະແມ່ນເຂດເມືອງໄຊບູລີທີ່ກົງກັນຂ້າມກັບເມືອງເຊບັ້ງໄຟ ແລ້ວກໍເມືອງໜອງບົກ ແຂວງຄຳມ່ວນ ແລະກໍມີອີກເມືອງໜຶ່ງທີ່ອຸດົມສົມບູນຄືກັນ ຂອງແຂວງສະຫວັນນະເຂດ ນັ້ນກໍຄືເມືອງຈຳພອນ. ເມືອງຈຳພອນນີ້ກໍເປັນເມືອງດິນດຳນ້ຳຊຸ່ມນະພີ່ນ້ອງ, ອຸດົມສົມບູນ. ຕາອອນຊອນນຳເຂົ້ານາແຊງເນາະ. ທາງເບື້ອງຊ້າຍມືເປັນທາງແຍກໄປບ້ານດົງຍາງເນາະ, ບ້ານດົງຍາງ ເມືອງໄຊບູລີ. ດົງຍາງທາງເມືອງໜອງບົກກໍມີໄດ໋ພີ່ນ້ອງ. ວ່າຊິເປັນບ້ານໃຫຍ່ກວ່າບ້ານດົງຍາງທາງເມືອງໄຊບູລີ. ບ້ານດົງຍາງນີ້ ບ່າວສອນເຄີຍມາສອງສາມເທື່ອ, ເຄີຍມາບຸນບັ້ງໄຟເທື່ອໜຶ່ງ. ບຸນບັ້ງໄຟເພິ່ນຈັດມ່ວນເດ້ພີ່ນ້ອງເອີຍ, ບັ້ງໄຟເຫຼັກ. ເພິ່ນນິຍົມເຮັດບັ້ງໄຟເຫຼັກໃນເຂດເມືອງໄຊບູລີ ເປັນຕົ້ນວ່າບ້ານດົງຍາງ, ໝາກນາວ, ດົງພ້າວ, ຍາງຄຳ ແລ້ວກໍບ້ານອື່ນໆອີກ. ບັ້ງໄຟທໍ່ PVC ເຂົາເຈົ້າບໍ່ນິຍົມ. ບັ້ງໄຟເຫຼັກສ່ວນຫຼາຍມັນມັກແຕກພີ່ນ້ອງເອີຍ. ອີກຈັກໜ້ອຍນະ ກະຊິມີງານບຸນບັ້ງໄຟ. ນີ້ເປັນຖຽງນາພີ່ນ້ອງ ແລ້ວກໍເປັນເຮືອນພ້ອມເນາະ ຂອງພີ່ນ້ອງຊາວບ້ານຜັກເຄືອ. ນີ້ກໍແມ່ນເກັບພາບບັນຍາກາດ ບ່າວສອນພາພີ່ນ້ອງເລາະທ່ຽວຊົນນະບົດລາວຍາມແລງ ເຂດບ້ານແກ້ງໂພສີ ຫາບ້ານຜັກເຄືອ ເມືອງໄຊບູລີ ແຂວງສະຫວັນນະເຂດ ພີ່ນ້ອງ. ອໍ ນີ້ບ່າວສອນຂໍປິດຄລິບນີ້ໄວ້ສ່ຳນີ້ກ່ອນເນາະ, ຄລິບໜ້າພົບກັນໃໝ່. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມເດີ. ສຳລັບຄລິບນີ້ ສະບາຍດີ.